ກະຊວງປ້ອງກັນຄວາມສະຫງົບໄດ້ຈັດຂະບວນການແຂ່ງຂັນກິລາຍິງປືນ ເນື່ອງໃນໂອກາດຄຳນັບຮັບຕ້ອນ ແລະ ສະເຫຼີມສະຫຼອງວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ ໃນວັນທີ 23 ມີນາ 2025 ທີ່ສະໜາມຝຶກຊ້ອມກິລາຍິງປືນ 5 ເມສາ ໂດຍການເປັນກຽດເຂົ້າຮ່ວມຂອງທ່ານ ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີບັນດາການນຳຂັ້ນສູງພັກລັດ, ລັດຖະມົນຕີ, ຮອງລັດຖະມົນຕີ, ການນຳບັນດາກະຊວງ, ອົງການ, ກົມກອງອ້ອມຂ້າງສູນກາງ, ພະນັກງານປະຕິວັດອາວຸໂສບຳນານ, ຄະນະນຳກະຊວງ, ນາຍ ແລະ ພົນຕຳຫຼວດ, ຕະຫຼອດຮອດແຂກຮັບເຊີນ ແລະ ຄະນະຮັບຜິດຊອບຈັດການແຂ່ງຂັນກິລາເຂົ້າຮ່ວມ. ໃນພິທີ, ທ່ານພົນຕີ ສົມວັນ ສາຍລ້ອງພາ ຄະນະປະຈຳພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ມີຄຳເຫັນກ່າວເປີດການແຂ່ງຂັນກິລາຍິງປືນ, ເຊິ່ງບາງຕອນທ່ານກ່າວວ່າ, ການຈັດຕັ້ງຂະບວນການແຂ່ງຂັນກິລາຍິງປືນໃນຄັ້ງນີ້ ແມ່ນມີຄວາມໝາຍຄວາມສຳຄັນ ແລະ ຄວາມໝາຍເລິກເຊິ່ງຂອງພັກຂອງຊາດ, ແມ່ນກຳລັງປ້ອງກັນຄວາມສະຫງົບໃນການຈັດຕັ້ງປະຕິບັດພາລະກິດປະຕິວັດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ຮັບປະກັນສະຖຽນລະພາບທາງດ້ານການເມືອງ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ໃນປີຜ່ານມາ, ກຳລັງປ້ອງກັນຄວາມສະຫງົບກໍສາມາດຍາດໄດ້ຜົນງານ ແລະ ໄຊຊະນະອັນຍິ່ງໃຫຍ່ໃນຫຼາຍດ້ານ. ພິເສດແມ່ນການປ້ອງກັນກອງປະຊຸມສຸດຍອດອາຊຽນຄັ້ງທີ 44, 45 ແລະ ກອງປະຊຸມປິ່ນອ້ອມຕ່າງໆ ທີ່ລາວເຮົາເປັນເຈົ້າພາບ. ການປ້ອງກັນປີທ່ອງທ່ຽວລາວ 2024 ສາມາດຮັບປະກັນໄດ້ຄວາມສະຫງົບປອດໄພ 100 ສ່ວນຮ້ອຍ ແລະ ພວມສືບຕໍ່ພາລະກິດອັນໜັກໜ່ວງໃນການດຳເນີນກອງປະຊຸມໃຫຍ່ສຳຄັນຂອງພັກ, ການປ້ອງກັນການສະເຫຼີມສະຫຼອງ 3 ວັນປະຫວັດສາດປີ 2025 ເຊິ່ງຂະບວນການແຂ່ງຂັນກິລາຍິງປືນຄັ້ງນີ້ ນອກຈາກເປັນການສ້າງຂະບວນການຄຳນັບຮັບຕ້ອນວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ ແລະ ວັນສຳຄັນຕ່າງໆຂອງພັກຂອງຊາດ ແລ້ວຍັງເປັນການເສີມສ້າງສຸຂະພາບຮ່າງກາຍຂອງພະນັກງານໃຫ້ແຂງແຮງ, ເປັນການຝຶກຝົນເຕັກນິກ, ທັກສະ, ວິຊາສະເພາະຂອງກຳລັງປ້ອງກັນຄວາມສະຫງົບໃຫ້ຊຳນິຊຳນານ, ທັງເປັນການຮັດແໜ້ນຄວາມສາມັກຄີພາຍໃນ ແລະ ຮັດແໜ້ນຄວາມສາມັກຄີລະຫວ່າງກະຊວງປ້ອງກັນຄວາມສະຫງົບກັບບັນດາອົງການ ແລະ ພາກສ່ວນຕ່າງໆທີ່ກ່ຽວຂ້ອງ ໃຫ້ນັບມື້ມີຄວາມແໜ້ນແຟ້ນຍິ່ງຂຶ້ນ. ສຳລັບຜົນແຂ່ງຂັນກິລາຍິງປືນຄຳນັບຮັບຕ້ອນວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບໃນຄັ້ງນີ້, ຊະນະເລີດສາຍຄະນະພັກ, ຄະນະນຳກະຊວງປ້ອງກັນຄວາມສະຫງົບ ໄດ້ແກ່ ທ່ານພົນໂທ ກົງທອງ ພົງວິຈິດ, ອັນດັບ 2 ທ່ານພົນຕີ ສາຍໃຈ ກົມມະສິດ, ອັນດັບທີ 3 ທ່ານພົນຕີ ປະລິນຍາເອກ ສຸວັນນີ ສີສຸພາບມີໄຊ, ສາຍອະດີດຄະນະພັກ, ຄະນະນຳກະຊວງປ້ອງກັນຄວາມສະຫງົບ, ຊະນະເລີດໄດ້ແກ່ ທ່ານພົນຈັດຕະວາ ບຸບຜາ ສີພົມມາ, ອັນດັບ 2 ທ່ານພົນຈັດຕະວາ ຄຳສາຍ ຈັນທະວົງ ແລະ ອັນດັບ 3 ທ່ານພົນຕີ ສິນທະວົງ ໄຊຍະກອນ. ສາຍການບໍລິສັດຜູ້ອຸປະຖຳງານກິລາ ແລະ ບັນດາກະຊວງທີ່ຖືກເຊີນ, ຊະນະເລີດໄດ້ແກ່ ທ່ານ ກົງເວີນຈົງ, ອັນດັບທີ 2 ທ່ານ ຫົງກາວ ມິງ, ອັນດັບທີ 3 ທ່ານ ວຽງແກ້ວ. ສາຍທົ່ວໄປຊາຍຊະນະເລີດໄດ້ແກ່ ທ່ານພັນຕີ ສົມໄຊ ສົມພູວັນ, ອັນດັບ 2 ທ່ານຮ້ອຍເອກ ກອງມີ ສິງຄຳ, ອັນດັບທີ 3 ທ່ານວາທີ ສອນວິໄຊ ພົມມະສິດ. ສາຍທົ່ວໄປຍິງຊະນະເລີດໄດ້ແກ່ ຮ້ອຍເອກ ນາງ ວຽງສະຫວັນ ພົມມະກອງ, ອັນດັບທີ 2 ທ່ານພັນຕີ ນາງ ສຸກສາຄອນ ລາຊະວົງ, ອັນດັບທີ 3 ທ່ານພັນຕີ ນາງ ໄພວອນ ວົງພະຈັນ. ເຊິ່ງແຕ່ລະທ່ານແມ່ນໄດ້ຮັບຂັນລາງວັນໜຶ່ງໜ່ວຍ ແລະ ເງິນລາງວັນຂອງການແຂ່ງຂັນແຕ່ລະປະເພດ ເປັນກຽດຜັດປ່ຽນກັນມອບລາງວັນແຕ່ລະປະເພດ ແລະ ມອບໃບກຽດຕິຄຸນໃຫ້ຜູ້ອຸປະຖຳໃນງານ ໂດຍແມ່ນບັນດາທ່ານໃນຄະນະລັດຖະມົນຕີກະຊວງປ້ອງກັນຄວາມສະຫງົບ.